ທຸກທີ່ໃນປະເທດລາວລ້ວນແຕ່ມີປິດສະໜາອັນລຶກລັບ, ທັງໃນເມືອງພ້ອມຊົນນະບົດ ຕ່າງເຕັມໄປດ້ວຍເລື່ອງລາວມາແຕ່ອະດີດ ທີ່ປັດຈຸບັນກໍຍັງຫາຄຳອະທິບາຍບໍ່ໄດ້. ບໍ່ວ່າຈະຢູ່ພາກໃດ, ມຸມໄກອັບສາຍຕາເທົ່າໃດ, ກໍຈະມີຜູ້ຄົນນຳອອກມາເລົ່າສູ່ໂລກພາຍນອກຢ່າງແນ່ນອນ. ກໍຢ່າງວ່າຄົນຈະເຊື່ອຫຼືບໍ່ແມ່ນຂຶ້ນກັບຫຼັກຖານ ແລະ ເຫດຜົນຕົວຈິງ. ແລະ ມື້ນີ້ຜົນໂຫວດທີ່ຫຼາຍທີ່ສຸດແມ່ນພາກໃຕ້. ໂດຍຂ້າພະເຈົ້າພະຍາຍາມຊອກຫາຂໍ້ມູນເທົ່າທີ່ສາມາດເຮັດໄດ້ ເພື່ອຢາກໃຫ້ຜົນໂຫວດມີຄວາມໜັກແໜ້ນ. ຢາກໃຫ້ທຸກຄົນຊ່ວຍກັນກົດຄືດັ່ງໃນພາບ. ເປີດຄລິບມາຈະພາທຸກຄົນມາຮູ້ຈັກກັບແຂວງເຊກອງແດນໃຕ້ປະເທດລາວ, ໂດຍເປັນແຂວງນ້ອຍປະຊາກອນບໍ່ຄ່ອຍຫຼາຍ, ແຕ່ເຕັມໄປດ້ວຍຫຼາກຫຼາຍຊົນເຜົ່າຢ່າງໜ້າອັດສະຈັນ. ຂອບເຂດບໍລິເວນອ້ອມຮອບຈະເປັນພູຜາເນີນຊັນ, ເຊິ່ງມື້ນີ້ຈະເລົ່າກ່ຽວກັບນ້ຳຕົກຕາດທີ່ຕິດກັບຊາຍແດນແຂວງອັດຕະປື, ໂດຍຕາດຈະເປັນທີ່ນິຍົມຂອງຫຼາຍຄົນກໍວ່າໄດ້, ເຊິ່ງໄດ້ຂຶ້ນຊື່ວ່າເປັນທີ່ພັກຜ່ອນວັນພັກອັນຊຸ່ມເຢັນ. ເບິ່ງຜ່ານກໍເຫັນເປັນພຽງນ້ຳຕົກຕາດອັນທຳມະດາຂອງຊາວເຊກອງ, ແຕ່ຄວາມເປັນຈິງກັບເຕັມໄປດ້ວຍເລື່ອງລາວສຸດຫຼອນມາແຕ່ອະດີດ, ຈົນໄດ້ກາຍມາເປັນຕາດຫົວຄົນເທົ່າທຸກມື້ນີ້. ກ່ອນຈະເຂົ້າເລື່ອງຕ້ອງຂໍອະໄພ, ເພາະເນື້ອຫາທີ່ຈະເລົ່າອາດບໍ່ຖືກຕາມຄວາມຈິງ. ຂໍໃຫ້ທຸກຄົນຮັບຊົມດ້ວຍຄວາມເພີດເພີນ ແລະ ຄອມເມັນຢ່າງສຸພາບ. ໂດຍນ້ຳຕົກຕາດຫົວຄົນນີ້ຕັ້ງຢູ່ບ້ານດ່ານ ເມືອງລະມາມ ແຂວງເຊກອງ, ເຊິ່ງທີ່ມາຂອງຊື່ນີ້ແມ່ນມີຫຼາຍຕຳນານເລື່ອງເລົ່າ, ແຕ່ທີ່ໜ້າເຊື່ອຖື ແລະ ມີຫຼັກຖານຄວາມຈິງຫຼາຍທີ່ສຸດແມ່ນເລື່ອງມາຈາກປີ 1984. ຍ້ອນກັບໄປໃນອະດີດສະໄໝສົງຄາມ, ຜູ້ຄົນສ່ວນຫຼາຍຕ່າງຫຼົບໜີລົງພາກໃຕ້, ເພາະມີພູມສັນຖານພູຜາປ່າດົງໃຫ້ຫຼົບລີ້ຫຼາຍບ່ອນ. ຍ້ອນສະໄໝນັ້ນບ້ານເຮົາຍັງຂາດອາວຸດທີ່ທັນສະໄໝ. ກັບກັນຜູ້ຮຸກຮານລ້ວນມີອາວຸດອຸປະກອນທີ່ລ້ຳໜ້າ. ຜູ້ເຖົ້າຜູ້ແກ່ໄດ້ເລົ່າໄວ້ວ່າ ຕອນນັ້ນເຂດພາກໃຕ້ຂຶ້ນຊື່ເລື່ອງມົນຂັງໄສຍະສາດ. ສັດຕູຕ່າງຕົກຕະລຶງ ເພາະອາວຸດໄລຍະໄກບໍ່ສາມາດທຳຮ້າຍຮ່າງກາຍຂອງພວກເຂົາໄດ້. ແຕ່ເຖິງຈະຍິງບໍ່ເຂົ້າແທງບໍ່ອອກຄືກັບເປັນອະມະຕະ, ພວກເຂົາກໍຍັງຕ້ອງສິ້ນຊີບຍ້ອນເລ່ຫຼ່ຽມຂອງສັດຕູ. ໂດຍຜູ້ຮຸກຮານຈະທຳການຈັບເປັນເຫຼົ່ານັກຮົບຂອງຝ່າຍເຮົາ ແລະ ທຳການທໍລະມານໂຫດຮ້າຍເກີນມະນຸດຈົນກວ່າຈະສິ້ນໃຈ. ແຕ່ທີ່ໂດ່ງດັງ ແລະ ຍັງມີຮ່ອງຮອຍປະຫວັດສາດຮອດປັດຈຸບັນ ແມ່ນສະຖານທີ່ໃກ້ຕາດແຄມນ້ຳ. ເຖິງປັດຈຸບັນຈະມີການບູລະນະປົວແປງຈົນບໍ່ເຫັນແລ້ວກໍຕາມ, ແຕ່ກໍຍັງມີຜູ້ເຖົ້າຜູ້ແກ່ທີ່ຜ່ານເສິກສົງຄາມຄອຍເລົ່າໃຫ້ລູກຫຼານໄດ້ຮັບຮູ້ທຸກມື້ນີ້. ເຊິ່ງຜູ້ຮຸກຮານມັກປິດຊີບດ້ວຍວິທີປ່າເຖື່ອນ ແລ້ວຫຼັງຈາກນັ້ນກໍເອົາສົບໄປໂຍນລົງນ້ຳຈົນແດງເດືອດ, ພ້ອມໄຫຼໄປຕາມສາຍນ້ຳ ແລະ ເກາະຕາມສະຖານທີ່ຕ່າງໆ, ເຊິ່ງສ່ວນຫຼາຍມັກຈະມາໂຮມກັນຢູ່ຕາດແຫ່ງນີ້ຢ່າງໜ້າສະຫຍອງ. ຫຼາຍມື້ຜ່ານໄປ, ຊາວບ້ານກໍມາພົບພໍ້ ພ້ອມພາກັນທຳຄວາມສະອາດຕາມປະເພນີ, ແຕ່ນັບມື້ກັບມີຜູ້ເສຍຊີບນັບຂຶ້ນ ແລະ ເຕັມໄປດ້ວຍຮ່າງສົບນັບບໍ່ຖ້ວນ, ເຊິ່ງຮ່າງທີ່ພົບເຫັນສ່ວນຫຼາຍແມ່ນຈະບໍ່ມີໂຕ. ແມ່ນ້ຳໄຫຼຜ່ານຕາມຫີນ ແລະ ງ່າໄມ້ເຕັມໄປດ້ວຍສ່ວນຫົວຂອງຜູ້ເສຍຊີບ. ດ້ວຍເຫດນີ້ຈຶ່ງເຮັດໃຫ້ປ່າໃກ້ນ້ຳເຕັມໄປດ້ວຍສຸສານ. ສ່ວນໝູ່ບ້ານເອງກໍໄດ້ຖືກຕັ້ງຊື່ວ່າບ້ານໝື່ນຫົວຄົນ. ການເວລາຜ່ານໄປ, ຊາວບ້ານທ້ອງຖິ່ນຈຶ່ງໄດ້ຕັ້ງຊື່ໃຫ້ວ່າຕາດຫົວຄົນ, ເຊິ່ງຈະເປັນການໃຫ້ກຽດຜູ້ເສຍສະຫຼະ ແລະ ຈາລຶກຊື່ຂອງພວກເຂົາຢູ່ໃນຕາດແຫ່ງນີ້ຕະຫຼອດໄປ. ປັດຈຸບັນຜູ້ຄົນສາມາດເດີນທາງໄປຮັບຊົມໄດ້ຢ່າງງ່າຍດາຍ, ເພາະເສັ້ນທາງການສັນຈອນກໍຈົບງາມລະອຽດຕາ. ຫາກໃຜມີໂອກາດກາຍແຂວງເຊກອງ, ຢ່າລືມແວ່ຢ້ຽມຊົມຄວາມງາມຂອງທຳມະຊາດທີ່ເຕັມໄປດ້ວຍປະຫວັດສາດ. ເຖິງເຫດການຈະບໍ່ຖືກບັນທຶກຄືເລື່ອງອື່ນ, ແຕ່ທີ່ມາຂອງຊື່ຕາດນີ້ຄືຄຳຕອບໃຫ້ທຸກຄົນ ວ່າຄັ້ງໜຶ່ງແດນໃຕ້ເຄີຍປະທະດຸເດືອດ ແລະ ເກີດການສູນເສຍຂອງຜູ້ກ້າ. ກ່ອນຈະຈົບຄລິບ ຕ້ອງຂໍຂອບໃຈທີ່ເບິ່ງຈົນຈົບ. ເຖິງຄລິບຈະສັ້ນ ແຕ່ຂ້ອຍກໍຕັ້ງໃຈເຮັດສຸດໃຈ. ເບິ່ງຈົບແລ້ວຢ່າລືມກົດຕິດຕາມໄວ້ເດີ້.